ສະຫວັດດີເດີພໍ່ແມ່ພີ່ນ້ອງ, ມື້ນີ້ກະເປັນມື້ວັນທີ 13 ເນາະພີ່ນ້ອງເນາະ. ເຮົາຊິແຫ່ພະເນາະພີ່ນ້ອງເນາະ, ແຫ່ພະອ້ອມບ້ານ. ກຳລັງເອົາພະລົງເນາະ, ກະປະມານ ເວລາກະປະມານ 2-3 ໂມງແລ້ວພີ່ນ້ອງ. ເອົາ ເຮົາມາກະກຽມເດີ ອອກຕົນຍາດໂຍມເຮົາ ລູກໆຫຼານໆ ນ້ອງໆ ນຸ່ງໆ ທັງຫຼາຍເນາະ ເປັນພິທີຖືຍານຳກັນ ເພື່ອເປັນແຫ່ ເປັນສິລິມົງຄຸນ ເປັນວັດຄາລະປີໃໝ່ກະແມ່ນເນາະ ທຸກສິ່ງທຸກຢ່າງ ຂໍໃຫ້ອອກຕົນຍາດໂຍມຢູ່ດີມີແຮງສູ່ຜູ້ສູ່ຄົນກະແລ້ວກັນເນາະ. ນີ້ໂດຍ ບໍ່ໄຫວດອກ ຊິໄປລາກໂຕນັ້ນຕາຍ. ບໍ່ມີໃຜຢາກເຂົ້າດອກໃນຫັ້ນນະ. ໝໍນີ້ໄດ້ຖືກ ຄຳອ່ອນໄດ້ຖືກແຫ່ ໄດ້ຖືກອັນນັ້ນເປັນງົວເວີຍ. ທີລະວັດ ທີລະວັດເຮົາ ໃກ້ຊິດຕິດແທດກັນແດ່ ເພາະວ່າຢ້ານບັດເຮົາຍ້ອນແລ້ວມັນບໍ່ຄືຢາງ ມັນຊິໝຸ່ນເນາະ ບໍ່ໄຫວກໍມັນຈະທຳໄດ້ ມັນບໍ່ໄດ້ຢູ່ເພື່ອນເນາະ. ມັນບໍ່ໄດ້ໂຍນນະນີ້ໃດ ມັນຕົກແລ້ວມັນຊິມີແຮງນະ. ຢູ່ທາງຫຼັງນີ້ ທີລະວັດ ທີລະວັດ ໄດ້ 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 ຂຶ້ນໄປຍຶດເລີຍແມ່ ຂຶ້ນໄປຍຶດໂລດ ຂຶ້ນ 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 ໄປເລີຍ ໄປທາງຫຼັງ ໄປຢູ່ໄປນັ້ນ ນີ້ລະ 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 ສາທຸ ສາທຸ ສາທຸເນາະ. ຂໍໃຫ້ຢູ່ດີມີແຮງ ເປັນເຈັບ ຢູ່ດີໄປ ຢູ່ຕະຫຼອດປອດໄພເດີ ໃຫ້ຢູ່ດີມີແຮງ ສະບາຍໃຈ ມັນບໍ່ມີ ບໍ່ມີເນາະ ຜູ້ນ້ອຍຈັກໄປໃສຈັກ ຜູ້ນ້ອຍກໍບໍ່ຮູ້ຄືກັນເດ້. ມັນລະຖາມມັນກໍມີ ໄປ ໄປ ໄປເຮັດກະໄດ້ຫັ້ນ ກະໄດ້ກໍບໍ່ຮູ້ໃດ. ແຫ່ແລ້ວພີ່ນ້ອງ ແຫ່ແລ້ວ. ເພື່ອເປັນສິລິມົງຄົນນຳກັນ ອາຍຸຄົນນຳກັນ ປີໜຶ່ງເທື່ອໜຶ່ງເນາະ ໃຫ້ຢູ່ດີມີແຮງ ຄວາມສຸກ ຜູ້ໃດຄວາມຫາຢາກ ນີ້ບໍ່ ເຂົາຍັງ ບໍ່ ເຂົາອອກໄປທາງພຸ້ນເດ້ ອອກຕົນຍາດໂຍມ ພໍ່ແມ່ພີ່ນ້ອງ ລຸງປ້າອ້າຍອາເຮົາ ແຫ່ແກ່ທຽນເປັນທຳມະຊາດຂອງບ້ານເຮົາ ຂໍໃຫ້ເຮັດໃຫ້ສ້າງພັດທະນາ ນຳພາໄປນຳພາເຮັດ ບຸນສະເຫຼັກຂອງພໍ່ແມ່ພີ່ນ້ອງ ລຸງປ້າອາ ສູ່ຜູ້ສູ່ຄົນເນາະ. ຂໍໃຫ້ຢູ່ດີມີແຮງ ກະສຸກກະລຸກ ສ້າງລູກສຸກເປັນ ເຮັດໃຫ້ມັນກາຍໜ້າມັນເຂົ້າ ສູ່ຜູ້ສູ່ຄົນນັ້ນແຫຼະ ບໍ່ວ່າຍິງນ້ອຍນ້ອຍໃຫຍ່ ສິດນ້ອຍຮ້ອຍໃຫຍ່ ທັງລູກທັງຫຼານ ທັງນ້ອງທັງໜຸ່ມເຮົາເນາະ ເປັນສິລິມົງຄົນ ຂໍມີບຸນເປັນສຸກ ທັງກາຍ ແລະ ທັງໃຈ ທັງຄອບ ແລະ ທັງຄົວ ທັງຜົວ ແລະ ທັງເມຍ ທຸກສິ່ງທຸກຢ່າງນັ້ນແຫຼະ. ນະ ແຕ່ກະ ຮະ ຫຼັງນາແຮ່ລະໃຫ້ ຕາມ ແຮ່ລະລູກ ເຈົ້າໂຕເລັກໂຕໃຫຍ່ ໂອ້ ເຈົ້າລະບໍ່ເນາະ ໜັງໃຫ້ແຮ່ຕິ ກຳໄລ ກຳໄລ ກຳໄລ. ບໍ່ກຳໄລ.